ຊື້ປະກັນອີຊີໂກ ທີ່ວ່າຊື້ໜຶ່ງຄຸ້ມຄອງໄດ້ສີ່ຢ່າງ ຈະມີຫຍັງແດ່ ເຮົາມາເບິ່ງກັນເລີຍເນາະ. ໜຶ່ງ ຈະໄດ້ປະກັນຊີວິດສູງສຸດແມ່ນ 270 ລ້ານເນາະ. ໄລຍະ 0 ຫາ 3 ເດືອນ ເຮົາຈະຄຸ້ມຄອງ ເຮົາຈະໄດ້ຮັບເງິນຢູ່ທີ່ 1,499,000 ກີບເນາະ. ໄລຍະ 3 ຫາ 6 ເດືອນ ຈະໄດ້ຢູ່ທີ່ 2,100,000 ກີບເນາະ. ໄລຍະ 6 ເດືອນຫາ 1 ປີ ຈະໄດ້ຢູ່ທີ່ 4,200,000 ກີບເນາະ. ໄລຍະ 1 ຫາ 2 ປີ ຈະໄດ້ວົງເງິນຢູ່ທີ່ 10,500,000 ກີບເນາະ ກໍລະນີເສຍຊີວິດເດີ. 3 ຫາ 5 ປີ ຖ້າວ່າຫາກວ່າເສຍຊີວິດ ຈະໄດ້ຢູ່ທີ່ 12,600,000 ກີບເນາະ. ໄລຍະ 7 ຫາ 5 ປີ ຈະໄດ້ຢູ່ທີ່ 14,700,000 ກີບເນາະ. ໄລຍະ 7 ຫາ 10 ປີ ຈະໄດ້ຢູ່ທີ່ 21 ລ້ານເນາະ ວົງເງິນທີ່ຄຸ້ມຄອງ ຖ້າວ່າກໍລະນີເຮົາເສຍຊີວິດເນາະ. ໄລຍະ 10 ຫາ 15 ປີ ຈະໄດ້ເງິນຢູ່ທີ່ 42 ລ້ານກີບເນາະ. ເສຍຊີວິດໃນໄລຍະ 15 ຫາ 20 ປີ ຈະໄດ້ຢູ່ທີ່ 147 ລ້ານ. ຖ້າເສຍຊີວິດໃນໄລຍະ 20 ປີຂຶ້ນໄປ ຈະໄດ້ວົງເງິນຄຸ້ມຄອງເຕັມເລີຍ ກໍຄື 270 ລ້ານເນາະ. ໂຕນີ້ຄືຜົນປະໂຫຍດຊ່ອງທາງທີໜຶ່ງເນາະ. ສອງ ຈະໄດ້ຜົນປະໂຫຍດຈາກອຸບັດຕິເຫດ. ອຸບັດຕິເຫດຕົວຢ່າງວ່າເນາະ ໜຶ່ງ ຖ້າເກີດອຸບັດຕິເຫດເສຍຊີວິດເນາະ ເຮົາຈະຈ່າຍໃຫ້ເລີຍ 75 ລ້ານກີບເນາະ. ສອງ ຖ້າເກີດອຸບັດຕິເຫດແບບພິການຖາວອນດ້ວຍລົດຈັກເນາະ ເຮົາຈະຈ່າຍໃຫ້ເລີຍ 45 ລ້ານກີບ ບວກໃສ່ຄ່າປົງສົບອີກເປັນ 76 ລ້ານເນາະ. ອັນນີ້ຜົນປະໂຫຍດຈາກການເກີດອຸບັດຕິເຫດ ຕົວຢ່າງວ່າເກີດອຸບັດຕິເຫດເສຍຊີວິດ ເຮົາຈ່າຍໃຫ້ເລີຍ 75 ລ້ານ ມາບວກໃສ່ຄ່າປົງສົບອີກເປັນ 76 ລ້ານ ມາບວກໃສ່ຄ່າປະກັນໄພຊີວິດອີກ 270 ລ້ານ ກໍກາຍເປັນ 300 ປາຍລ້ານເນາະ. ສາມ ຜົນປະໂຫຍດຈາກປະກັນສຸຂະພາບ ໂຕນີ້ເຮົາຈະຄຸ້ມຄອງໃຫ້ຢູ່ທີ່ 28 ລ້ານຕໍ່ປີເນາະ. ການປິ່ນປົວຢູ່ໃນໂຮງໝໍສູງສຸດແມ່ນໜຶ່ງຄັ້ງ ຫຼື ໜຶ່ງພະຍາດເນາະ ໜຶ່ງພະຍາດ ຫຼືວ່າໜຶ່ງຄັ້ງທີ່ວ່າປິ່ນປົວຢູ່ໃນໂຮງໝໍ ຕົວຢ່າງວ່າເປັນໝາກໄຂ່ຫຼັງເນາະ ຕ້ອງປິ່ນປົວຢູ່ໂຮງໝໍ ວົງເງິນຄຸ້ມຄອງເຮົານີ້ຈະມີໃຫ້ຢູ່ທີ່ 28 ລ້ານ. 28 ລ້ານ ເຮົາຈະແຍກອອກມາມີຄ່າຫ້ອງ ຄ່າອາຫານຕໍ່ມື້ ສູງສຸດແມ່ນ 90 ມື້ ຈະໄດ້ມື້ລະ 108,000 ກີບເນາະ. ແລ້ວຖ້າວ່າຢູ່ຫ້ອງສຸກເສີນເນາະ ຖ້າວ່າໄດ້ນອນຢູ່ຫ້ອງສຸກເສີນ ເຂົາເຈົ້າກຳນົດໃຫ້ 7 ຄືນເນາະ 7 ຄືນຈະໄດ້ຢູ່ຄືນລະ 216,000 ກີບຕໍ່ຄືນເນາະ. ຕົວຢ່າງວ່າເຮົາປ່ວຍໜັກຢູ່ຫ້ອງສຸກເສີນເນາະ. ບາດນີ້ຄ່າໃຊ້ຈ່າຍທົ່ວໄປໃນໂຮງໝໍ ເຮົາຈະຈ່າຍໃຫ້ 1,514,000 ກີບເນາະ. ບາດນີ້ຄ່າມື້ຜ່າຕັດ ເຮົາຈ່າຍໃຫ້ຢູ່ທີ່ 7,569,000 ກີບເນາະ. ຄ່າຫ້ອງຜ່າຕັດ ເຮົາຈະຈ່າຍໃຫ້ຢູ່ທີ່ 757,000 ກີບ. ຄ່າວາງຢາ ຄ່າສະຫຼຸບຢາ ເຮົາຈະຈ່າຍໃຫ້ຢູ່ທີ່ 761,000 ກີບເນາະ. ຄ່າຫ້ອງທົດລອງ ຫຼື ຫ້ອງແລັບ ເຮົາຈະຈ່າຍໃຫ້ 753,000 ກີບເນາະ. ຄ່າພະຍາບານຕິດຕາມກໍຄືສູງສຸດແມ່ນ 90 ມື້. ຕົວຢ່າງວ່າເຮົານອນຢູ່ໂຮງໝໍ ລະຫວ່າງປິ່ນປົວ ມັນຈະມີແພດໝໍມາຕິດຕາມ ເຮົາຈະຈ່າຍໃຫ້ຄືມື້ລະ 65,000 ກີບເນາະ. ແລ້ວການປິ່ນປົວນອກແບບ ຫຼືວ່າສຸກເສີນ ຕົວຢ່າງເຮົາເກີດອຸບັດຕິເຫດແຕ່ບໍ່ເສຍຊີວິດ ເຈັບໜັກເນາະ ຕ້ອງໄດ້ເຂົ້າໂຮງໝໍ ໃສ່ ICU ຫຍັງປະມານນີ້ ເຮົາຈະຈ່າຍໃຫ້ 432,000 ກີບເນາະ. ແລ້ວນັ້ນຈະມີຄ່າລົດໂຮງໝໍໄປຮັບ ເຮົາຈະຈ່າຍໃຫ້ຢູ່ທີ່ 89,000 ກີບເນາະ. ແລ້ວໂຕທີສີ່ຈະໄດ້ຄ່າຊົດເຊີຍເວລານອນໂຮງໝໍໄດ້ຄືນລະ 300,000 ກີບ. ປີໜຶ່ງກຳນົດໃຫ້ຫ້າຄືນ ກະສະແດງວ່າໄດ້ຢູ່ທີ່ລ້ານຫ້າເນາະ. ໂອເຄ ແລ້ວໄລຍະອາຍຸທີ່ວ່າເຮົາຕ້ອງຈ່າຍປະກັນ ອາຍຸ 18 ຮອດ 35 ປີ ແມ່ນຈ່າຍປີລະ 2,500,000. ອາຍຸ 36 ຮອດ 54 ປີ ແມ່ນຈ່າຍປີລະ 2,750,000 ກີບເນາະ ແລ້ວອາຍຸ 55 ຮອດ 60 ປີ ແມ່ນຈ່າຍປີລະ 2,900,000 ຖ້າອາຍຸ 61 ປີ ແມ່ນຈະບໍ່ໄດ້ຈ່າຍແລ້ວ ຈະຈ່າຍແຕ່ 1,499,000 ກີບ ແລ້ວໄດ້ຄ່າຊົດເຊີຍນອນໂຮງໝໍຄືນລະ 300,000 ເນາະ. ໂອເຄ ຮູບແບບປະກັນໄພ Easy Go ກະຈະມີສ່ຳນີ້ເນາະ.